ນີ້ຈະໄປທີ່ນາຍົກລັດຖະມົນຕີໄດ້ເນັ້ນໜັກທິດທາງ ແລະ ມາດຕະການຈຳນວນໜຶ່ງ ໃຫ້ສະມາຄົມນັກທຸລະກິດໜຸ່ມລາວນຳໄປຈັດຕັ້ງປະຕິບັດຜັນຂະຫຍາຍໃນສີ່ທິດທາງວຽກງານ, ຍົກສູງສະຕິການເມືອງ, ເຕົ້າໂຮມຄວາມສາມັກຄີ ແລະ ຍຸແຫ່ງການຮ່ວມທຶນໃນການປະຕິບັດໂຄງການໃດໜຶ່ງໃຫ້ເປັນຮູບປະທຳ. ໃນໂອກາດການດຳເນີນກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານຂອງທາງສະມາຄົມນັກທຸລະກິດໜຸ່ມໃນ 6 ເດືອນຕົ້ນປີ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ບັນດາຜູ້ແທນນັກທຸລະກິດໜຸ່ມ ໃນຕອນບ່າຍຂອງວັນທີ 6 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຄະນະບໍລິຫານງານ ແລະ ສະມາຊິກສະມາຄົມນັກທຸລະກິດໜຸ່ມລາວເຂົ້າຮ່ວມຮັບຟັງ. ໂດຍທ່ານນາຍົກລັດຖະມົນຕີໄດ້ເນັ້ນໜັກທິດທາງ ແລະ ມາດຕະການຈຳນວນໜຶ່ງ ໃຫ້ແກ່ທາງສະມາຄົມນັກທຸລະກິດໜຸ່ມລາວນຳໄປຈັດຕັ້ງຜັນຂະຫຍາຍໃນສີ່ທິດທາງວຽກງານ ເປັນຕົ້ນ ຍົກສູງສະຕິການເມືອງ, ເຕົ້າໂຮມຄວາມສາມັກຄີ ແລະ ຍູ້ແຮງການຮ່ວມທຶນໃນການປະຕິບັດໂຄງການໃດໜຶ່ງຕົວຈິງໃຫ້ເປັນຮູບປະທຳ. ນັກທຸລະກິດໜຸ່ມທຸກຄົນຕ້ອງໄດ້ເປັນເຈົ້າການໃນການຍົກສູງສະຕິເປັນແບບຢ່າງໃນການອຸທິດຕາມອຸດົມການທີ່ໜັກແໜ້ນ, ເຊື່ອມຊຶມ ແລະ ປະຕິບັດແນວທາງນະໂຍບາຍຂອງພັກ, ມີສະຕິເຄົາລົບ ແລະ ປະຕິບັດກົດໝາຍແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເຂັ້ມງວດ, ພ້ອມທັງຖືເອົາວຽກງານຂອງການພັດທະນາຊົນນະບົດເປັນເປົ້າໝາຍອັນຮີບດ່ວນ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນຄາດໝາຍສຳຄັນ, ບຸລິມະສິດແຖວໜ້າ, ດ້ວຍຍູ້ແຮງການຮ່ວມທຶນລະຫວ່າງນັກທຸລະກິດໜຸ່ມດ້ວຍກັນ, ການຮ່ວມທຶນລະຫວ່າງພາກເອກະຊົນກັບລັດວິສາຫະກິດ, ຊຸມຊົນ ແລະ ພາກລັດ, ໂດຍລະດົມທຶນ, ຊັບສິນ, ເທັກໂນໂລຊີ, ທີ່ດິນ ແລະ ແຮງງານ ເຂົ້າໃນໂຄງການພັດທະນາເສດຖະກິດສັງຄົມ ແລະ ເຂົ້າຮ່ວມປະກອບສ່ວນເຂົ້າໃນການປະຕິບັດວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມຫຍຸ້ງຍາກຢ່າງຕັ້ງໜ້າ ແລະ ແຂງແຮງ, ເປັນຕົ້ນແມ່ນການປະຕິບັດຫ້າວຽກຈຸດສຸມ ຄື ສ້າງອາຊີບ ແລະ ແຫຼ່ງລາຍຮັບ, ຈັດສັນພູມລຳເນົາຂອງປະຊາຊົນໃຫ້ມີຄວາມໝັ້ນຄົງ ແລະ ຍືນຍົງ, ພັດທະນາໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ, ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການປົກຄອງຕາແສງ, ການຈັດຕັ້ງບ້ານ ແລະ ຊາວໜຸ່ມຊົນນະບົດ, ຂົນຂວາຍ ແລະ ຍາດແຍ່ງການລົງທຶນເຂົ້າໃສ່ການພັດທະນາຊົນນະບົດ, ສ້າງ ແລະ ປັບປຸງນິຕິກຳ, ກົນໄກການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ມີປະສິດທິຜົນ. ໃຫ້ສະມາຄົມຄົ້ນຄວ້າ ແລະ ມີສ່ວນຮ່ວມໃນການລົງທຶນພື້ນຖານໂຄງລ່າງທີ່ເປັນຈຸດສຸມຍຸດທະສາດຂອງລັດຖະບານ ເຊັ່ນ ເສັ້ນທາງດ່ວນ, ເສັ້ນທາງລົດໄຟຄວາມໄວສູງ, ຂົວ ແລະ ລະບົບການເຊື່ອມຈອດທັງພາຍໃນ ແລະ ຕ່າງປະເທດ. ການລົງທຶນທຸກຢ່າງຕ້ອງຕິດພັນກັບມາດຕະຖານ, ປົກປັກຮັກສາສິ່ງແວດລ້ອມ, ສັງຄົມ, ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ, ໂດຍໃຫ້ບ້ານເປັນຫຸ້ນສ່ວນ ແລະ ແບ່ງປັນຜົນກຳໄລຢ່າງເປັນທຳ ເພື່ອເປັນການຫຼຸດຜ່ອນຄວາມທຸກຍາກຕົວຈິງ, ເສີມຂະຫຍາຍກົນໄກການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ເພື່ອຂັບເຄື່ອນເສດຖະກິດແຫ່ງຊາດ, ໂດຍສຸມໃສ່ເຈັດຂະແໜງເສດຖະກິດທີ່ເປັນບຸລິມະສິດ ເຊັ່ນ ພະລັງງານສະອາດ, ກະສິກຳຕິດພັນກັບການແປຮູບ ແລະ ປຸງແຕ່ງ, ອຸດສາຫະກຳປຸງແຕ່ງແຮ່ທາດ, ອຸດສາຫະກຳປຸງແຕ່ງທີ່ເປັນຕ່ອງໂສ້ ແລະ ເພີ່ມມູນຄ່າ, ການບໍລິການຂົນສົ່ງ ແລະ ໂລຈິສຕິກ, ການບໍລິການທ່ອງທ່ຽວ, ພັດທະນາເຕັກໂນໂລຊີ, ນະວັດຕະກຳ, ປັນຍາປະດິດ ແລະ ຫັນເປັນດິຈິຕອນ. ລັດຖະບານມີນະໂຍບາຍເປີດກວ້າງ ແລະ ຍິນດີຕ້ອນຮັບການລະດົມທຶນ, ພ້ອມທັງການນຳໃຊ້ເຕັກໂນໂລຊີຈາກພາກເອກະຊົນ, ໂດຍສະເພາະກໍແມ່ນສະມາຄົມນັກທຸລະກິດໜຸ່ມລາວ ເຂົ້າໃນການລົງທຶນ, ດຳເນີນງານ, ຄຸ້ມຄອງ ແລະ ບຳລຸງຮັກສາພື້ນຖານໂຄງລ່າງ, ຂົງເຂດພະລັງງານ, ການຂົນສົ່ງ ແລະ ຂົງເຂດອື່ນໆ ເພື່ອແນໃສ່ຫຼຸດຜ່ອນພາລະໜີ້ສິນສາທາລະນະ ແລະ ສ້າງວຽກເຮັດງານທຳໃຫ້ແກ່ຊາວໜຸ່ມໃຫ້ກວ້າງຂວາງ. ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ລັດຖະບານສືບຕໍ່ຖືເອົາເອກະຊົນເປັນກຳລັງຫຼັກ, ພ້ອມທັງປັບປຸງສະພາບແວດລ້ອມໃນການດຳເນີນທຸລະກິດໃຫ້ໂປ່ງໃສ, ຫຼຸດຜ່ອນຂັ້ນຕອນທີ່ຫຍຸ້ງຍາກ ແລະ ສ້າງກົນໄກປຶກສາຫາລືທີ່ຄ່ອງຕົວຂຶ້ນຕື່ມອີກ, ສົ່ງເສີມຊາວໜຸ່ມສ້າງເສດຖະກິດ, ພັດທະນາແຫຼ່ງທຶນ ແລະ ຫັນເປັນດິຈິຕອນ. ສະມາຄົມນັກທຸລະກິດໜຸ່ມລາວຕ້ອງເປັນກຳລັງແຮງໃນການຜັນຂະຫຍາຍຍຸດທະສາດການພັດທະນາຊາວໜຸ່ມ, ເຍົາວະຊົນ ແລະ ບັນດາບົດບັນທຶກຄວາມເຂົ້າໃຈ MOU ທີ່ສູນກາງຊາວໜຸ່ມໄດ້ເຊັນຮ່ວມກັນລະຫວ່າງພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ ໃຫ້ປາກົດເປັນຮູບປະທຳ, ສຸມໃສ່ໃນການພັດທະນາແຮງງານໜຸ່ມໃຫ້ມີທັກສະສູງ, ສາມາດເຂົ້າຕະຫຼາດແຮງງານໄດ້ຢ່າງທົ່ວເຖິງ, ຊຸກຍູ້ການເປັນຜູ້ປະກອບການໃນຂົງເຂດການປຸງແຕ່ງອາຫານ, ຜະລິດຕະພັນກະສິກຳແບບຍືນຍົງ, ການຄ້າເອເລັກໂທນິກ ຫຼື ອີຄອມເມີດ, ການຂາຍສິນຄ້າອອນລາຍ, ການຈັດການສິ່ງເສດເຫຼືອ ແລະ ຫັດຖະກຳ, ປູກຈິດສຳນຶກໃຫ້ຊາວໜຸ່ມຮັກການອອກແຮງງານ, ມີວິຊາຊີບສອດຄ່ອງກັບຄວາມຕ້ອງການຂອງຕະຫຼາດ, ພ້ອມທັງດຶງດູດແຮງງານໃຫ້ເຂົ້າມາເຮັດວຽກຢູ່ໃນປະເທດ ດ້ວຍນະໂຍບາຍຄ່າແຮງງານ ແລະ ເງື່ອນໄຂສະຫວັດດີການທີ່ເໝາະສົມ ແລະ ຍາດແຍ່ງການພົວພັນຮ່ວມມື ແລະ ການເຊື່ອມໂຍງກັບສາກົນຢ່າງມີຍຸດທະສາດ. ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະການຮັບເໝົາໂຄງການຕ່າງໆ, ຕ້ອງປະຕິບັດກົດໝາຍວ່າດ້ວຍການສົ່ງເສີມການລົງທຶນ, ກົດໝາຍວ່າດ້ວຍການຮ່ວມທຶນລະຫວ່າງພາກລັດ ແລະ ເອກະຊົນ ແລະ ລະບຽບກົດໝາຍອື່ນໆທີ່ກ່ຽວຂ້ອງຢ່າງເຄັ່ງຄັດ.